ງານວາງສະແດງສິນຄ້າຈີນອາຊີໃຕ້ຄັ້ງທີ 9 ແລະ ງານຕະຫຼາດນັດສິນຄ້ານຳເຂົ້າສົ່ງອອກຈີນຄັ້ງທີ 29 ໄດ້ໄຂຂຶ້ນຢູ່ທີ່ສູນວາງສະແດງສາກົນຄຸນໝິງ ໃນວັນທີ 19 ມິຖຸນາ 2025. ງານວາງສະແດງສິນຄ້າຈີນອາຊີໃຕ້ປີນີ້ ມີເຂດວາງສະແດງທັງໝົດ 16 ແຫ່ງ, ມີເນື້ອທີ່ວາງສະແດງ 160,000 ຕາແມັດ, ມີບໍລິສັດຫຼາຍກວ່າ 2,500 ແຫ່ງ ທີ່ມາຈາກ 73 ປະເທດ, ເຂດແຄວ້ນ ແລະ ອົງການຈັດຕັ້ງສາກົນ ໄດ້ເຂົ້າຮ່ວມງານດັ່ງກ່າວ. ໄທເປັນປະເທດຄູ່ຮ່ວມງານທີ່ໄດ້ຮັບເຊີນເປັນພິເສດຂອງງານວາງສະແດງອາຊີໃຕ້ໃນຄັ້ງນີ້ ຢູ່ເຂດວາງສະແດງອາຊີຕາເວັນອອກສຽງໃຕ້ ໄດ້ມີການຈັດວາງສະແດງອາຫານ ແລະ ເຄື່ອງດື່ມ, ຜະລິດຕະພັນສຸຂະພາບ ແລະ ເສີມສວຍ, ເສື້ອຜ້າແຟຊັນ, ການຕົບແຕ່ງເຮືອນ ແລະ ຜະລິດຕະພັນອື່ນໆ. ຍັງມີຜະລິດຕະພັນທີ່ມີເອກະລັກຈາກບັນດາປະເທດອາຊີໃຕ້ ແລະ ອາຊີຕາເວັນອອກສຽງໃຕ້. ນອກນັ້ນຍັງມີເຂດວາງສະແດງດ້ານອາຊີບ ເຊັ່ນ ເຂດວາງສະແດງພະລັງງານສີຂຽວ, ເຂດວາງສະແດງກະສິກຳທັນສະໄໝ, ເຂດວາງສະແດງອຸດສາຫະກຳກາເຟ ເປັນຕົ້ນ. ເຂດວາງສະແດງການຜະລິດໄດ້ຮັບຄວາມສົນໃຈຢ່າງກວ້າງຂວາງ, ໂດຍມີການວາງສະແດງເຄື່ອງສະມາດແຊນບັອກ, ພາບສາມມິຕິດ້ວຍຕາເປົ່າ, ຫຸ່ນຍົນຈຳລອງ, ໂດຣນ, ການປະຍຸກໃຊ້ AI ແລະ ອຸປະກອນການຜະລິດອັດສະລິຍະ ເປັນຕົ້ນ ການສະແດງຫຸ່ນຍົນໝາ ໄດ້ດຶງດູດຜູ້ຊົມເປັນຈຳນວນຫຼວງຫຼາຍ, ຍ້ອນວ່າຫຸ່ນຍົນສາມາດໂດດ, ໂຄ້ງຄຳນັບ ແລະ ຮຽນແບບການເຄື່ອນໄຫວເພື່ອໂຕ້ຕອບກັບຄົນເຮົາໄດ້. ງານວາງສະແດງສິນຄ້າໃນຄັ້ງນີ້ ໄດ້ຈັດຕັ້ງເຂດວາງສະແດງການທ່ອງທ່ຽວເພື່ອການພັກເຊົາຢູ່ແຂວງຢູນນານເປັນຄັ້ງທຳອິດ, ເຊິ່ງມີການສະແດງຟ້ອນລຳຂອງຊົນເຜົ່າໃນທຸກໆວັນ ແລະ ສະໜອງຜະລິດຕະພັນການກະເສດທີ່ມີລັກສະນະພິເສດຂອງແຂວງຢູນນານ ແລະ ອາຫານວ່າງ ເຊັ່ນ ເຫັດປ່າ, ໝາກອາໂວກາໂດ, ເຂົ້າໜົມເຄັກແຮມຢູນນານ ເປັນຕົ້ນ. ໃນລະຫວ່າງງານວາງສະແດງສິນຄ້າ ຍັງໄດ້ຈັດສັບປະດາອາພອນເຄື່ອງນຸ່ງຫົ່ມ, ເຊິ່ງໄດ້ຈັດໃຫ້ມີການເດີນແບບທັງໝົດ 23 ເທື່ອ, ໄດ້ສະແດງຊຸດເສື້ອຜ້າທັກແຊວ, ເຜົ່າຢີ ແລະ ຊຸດອາພອນທີ່ເປັນມໍລະດົກທາງດ້ານວັດທະນະທຳທີ່ບໍ່ແມ່ນວັດຖຸຂອງຊົນເຜົ່າຕ່າງໆຂອງຈີນ, ພ້ອມທັງຊຸດອາພອນພື້ນເມືອງຂອງແຂວງກຸຍໂຈ, ແຂວງໄຫໜານ, ປະເທດອາຊີໃຕ້ ແລະ ອາຊີຕາເວັນອອກສຽງໃຕ້.